ງານສ້ອມໄດສະຕາດຂອງລົດຕູ້ຮຸນໄດສະຕາເລັກ ມ້າງອອກມານີ້ຖ່ານຍັງດີ ບໍ່ມີຕົກຂາດ ຖ່ານໃສ່ໃໝ່ ແຕ່ວ່າເວລາສະຕາດແລ້ວມັນຝືດ ມັນຝືດ ເລີຍລອງປ່ຽນທຸ່ນໃໝ່ລອງເບິ່ງ ເພາະວ່າເຮົາໃສ່ມິເຕີຢາມນີ້ ເພາະວ່າໂຕນີ້ກັບໂຕນີ້ນີ້ມັນ ປົກກະຕິນີ້ມັນຕ້ອງບໍ່ຂຶ້ນ ມັນຂຶ້ນ ລົວກໍເລີຍຂຶ້ນປະມານນີ້ແຫຼະ. ກໍຖືວ່າຂົດລວດນີ້ມັນຕ້ອງມີຂົດລວດໂຕໃດໂຕໜຶ່ງ ມັນຊັອດລົງກາວນີ້ ກໍເລີຍລອງປ່ຽນທຸ່ນໃໝ່ລອງເບິ່ງ ມັນຊິແນວໃດຫຼືບໍ່ ດຽວເຮົາມາເບິ່ງນຳກັນ. ຫັນໃສ່ແລ້ວສົມບູນ ຕອນຫັນນີ້ຫັນໃຫ້ມັນແໜ້ນໆ ຫັນໃຫ້ມັນແໜ້ນໆ ພໍດີໃນມືນີ້ ຖ້າແໜ້ນຫຼາຍນັອດຂາດ ກ່ຽວຫຼຸມນັອດຂາດ ໂຕນີ້ກໍຫັນໃຫ້ມັນແໜ້ນໆ. ຕໍ່ມາກໍແມ່ນສາຍໄຟບວກ ມາຕໍ່ຜ່ານອີປັອກນີ້ ກ່ອນຊິໃສ່ໂຕນີ້ເຮົາຕ້ອງທາຄາແລັດຈັກໜ້ອຍໜຶ່ງ ເພາະວ່າຕາມຂອບນີ້ ສີ່ຂອບນີ້ມັນຊິເປັນສະໜິມ ຢ້ານມັນເກີດສະໜິມນີ້ ທາໃສ່ຈັກໜ້ອຍໜຶ່ງ ທາໃສ່ຕາມຂອບ. ໂຕນີ້ຖືວ່າມັນຊັອດລົງກາວແລ້ວ ໂຕນີ້ ຖືວ່າບໍ່ສາມາດໃຊ້ງານໄດ້. ດຽວເຮົາຊິທຳການຕໍ່ລອງເບິ່ງເດີ ກ່ອນຊິເອົາໃສ່ ເທສຢູ່ນອກເບິ່ງ ຄັນມັນໝູນມັນຫຍັງ ຈັ່ງເອົາໄປໃສ່ໃນລົດ. ຖ້າວ່າມັນບໍ່ໝູນ ຫຼືວ່າມັນຕິດກັນ ມັນຈຸກັນໂຕໃດໂຕໜຶ່ງນີ້ ກໍຕ້ອງໄດ້ມ້າງອອກມາເຊັກໃໝ່. ຕອນທົດລອງເຮົາກໍຕ້ອງຫາສາຍໄຟເສັ້ນໃຫຍ່ໆ ຕໍ່ຄາບໃສ່ກັບໝໍ້ໄຟ ລົບນີ້ແມ່ນຄາບໃສ່ໃນນີ້ ທັງຂ້າງມັນຫຍັງນີ້ ຂອບມັນນີ້ເບື້ອງໃດກໍໄດ້ເປັນລົບນີ້ ຄີບໃສ່ແໜ້ນໆ ບໍ່ສະນັ້ນນີ້ສາຍໄຟມັດແລ້ວກໍເປື່ອຍ. ໂຕບວກ ບວກນີ້ເຂົ້າອີປັອກນີ້ ໃສ່ບ່ອນອີປັອກນີ້ເລີຍ ຂ້າງໜຶ່ງມັນຊິມີຫົວນັອດດອກນີ້ ຄາບໃສ່ແໜ້ນໆ ແລະ ອີກສ່ວນໜຶ່ງ ສາຍບວກນີ້ເຮົາລອງມາຈຸໃສ່ກັບໂຕນີ້ນີ້ ມັນຊິມີບ່ອນໃສ່ເດແລໄຟໄປລ້ຽງກົງຕັກ ດຽວເອົາມາເທສລອງເບິ່ງເດີ. ໄຟກໍຖືວ່າແຮງສົມຄວນເດ້ນີ້ ເພາະວ່າຈຶ້ງດົນບໍ່ໄດ້ ໄດສະຕາດມັນເຕັ້ນ. ດຽວເຮົາໄປລອງໃສ່ລົດເບິ່ງນຳກັນເລີຍ. ຫັນເຂົ້າລົດແລ້ວສົມບູນ ຕໍ່ໄຟ ຂົ້ວບວກຂົ້ວລົບເຂົ້າຮຽບຮ້ອຍ. ດຽວເຮົາມາລອງສະຕາດເບິ່ງ. ຖືວ່າໄດ້ສະຕາດບາດດຽວ. ໝົດເທົ່ານີ້ສຳລັບງານສ້ອມໄດສະຕາດ ສ້ອມ ແລະ ປ່ຽນແກນໄດສະຕາດ ທຸ່ນໄດສະຕາດ. ຂໍຂອບໃຈ.